ບາຍດີ ມື້ນີ້ມາພໍ້ສາວຍິງກັບສາວຕັກເນາະ. ສະບາຍດີພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວ. ມື້ນີ້ ພວກເຮົາຊິພາໄປຂຸດກະປູກັບເດັກໆ ກັບມີ ຫວານ ມານີ້ ໄປ ຫວານ ເອ ຫວານ ຫວານ ຝາກຊ່ອງນະແມ່ນາງເອນະ ຝາກຊ່ອງນະເດີ. ໂພນ ນີ້ເຫັນແລ້ວ ຫ້ວຍໜຶ່ງ ຮູໜຶ່ງ. ຕອນນີ້ກຳລັງຊິຂຸດ ຂຸດມາແຈ່ວກິນຕອນທ່ຽງເນາະ. ບໍ່ມີຮູຊິບໍ່? ມີແຕ່ກ້ວຍຊື່ ແມ່ນຕິ ມັນຂີ້ຕົວະແຫຼະນີ້ນະ. ໄປຫາບ່ອນໃໝ່ຈ້ະ ເລີຍ ມີຂອງມີສຽມ. ມັນຮູນ້ອຍ ມັນກະຫາຮູໃຫຍ່ໆ ດີກວ່າ. ຮູນ້ອຍນະ ໂຕນ້ອຍບໍ່? ໂຕໃຫຍ່ ມັນໂຕນ້ອຍ ບໍ່ ບໍ່ ໂຕນ້ອຍ ໂຕໃຫຍ່ກໍມີ. ມາເບິ່ງກ່ອນ ພາທຸກຄົນມາຂຸດກະປູ. ເອ ເອ ນີ້ເຫັນແລ້ວຮູກະປູ. ບໍ່ຕົວະດອກ ຮູກະປູໂຕນີ້ຫະ. ໄດ້ເອົາເຕັມຂອງໄດ້ມາແຈ່ວນີ້. ຫວານ ຕານ ເດັກໆ ສຸດມຶນເລີຍ. ໄປເດີ ເອົາໃຫ້ງາງຊ້ຳ ອີຫວານ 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 ໂອ້ຍ ຢ່າມາໂຕໃຫຍ່ເຖາະ ໃຫຍ່ບໍ່ເຮີ້ຍ. ເອົາເດີທຸກຄົນ ກະປູບ້ານເຈົ້າຍິງ ໄປເບິ່ງເດີເຮີ້ຍ. ເຈົ້າຂອງນະ ເອົາມັນ ອີຫວານມັນເກົ່າ ຂຸດກະປູ ໂຕນ້ອຍໆ. ໂອ້ ຢູ່ນີ້ ເຫັນແລ້ວບໍ່ ຄວາມກະປູ ເຫັນຢູ່ເລີຍ ເບິດແລ້ວ. ຈ້ະ ເດີມັນກ່ອນເດີເຮີ້ຍ. ອໍ ກະປູ ມີຄົນແຈ່ວຢູ່ເນາະ ນີ້ເນາະທຸກຄົນ ໝູກະປູ. ເຫັນວ່າກໍຈະມາກະດອກກະເດຍ ຫຼືວ່າໄປຫາຢູ່ບ່ອນບໍ່ຈັກ ມັນຈັ່ງຊິເປັນໂຕໃຫຍ່. ຂຸດເອົາ ມັນກະແຊບກວ່າເດ້. ໃນນ້ຳມັນບໍ່ຈັກແຊບ ມັນບໍ່ມັນ. ໂອ້ຍ ສູ້ໆ ເອີ ນັ້ນແຫຼະ ເອີ ນັ້ນແຫຼະ ອີຫວານ ທັນຢູ່ບໍ່? ກົວມັນຢູ່ໃນນີ້ເນາະ ອີຫວານນະ ປະມານວ່າ ອຸ້ຍ ຂຽດ ໂຕບັກໃຫຍ່ເນາະ ເລື່ອນໄປລະເຮີ້ຍ ໄປໃສລະ ມາເດີ ກົວມັນຢູ່ໃນນີ້ແຫຼະ ວ່າຫັ້ນ ເອົາແຫຼະ ຂຸບບໍ່ທັນຊ້ຳ ຄືວ່າຢູ່ໃນນີ້ເນາະ. ວ່າແຕ່ບໍ່ທົ່ວເຂົາ ມີຂຽດທຸກຄົນ ບໍ່ເຫັນເລີຍບັດນີ້ ລະວັງບໍ່ມີເນາະ ແລ້ວມັນມາພີ້ບໍ່ວະ ດຶງເຄື່ອງໃຫ້ກໍບໍ່ດີ. ມັນຍັງໄປຊິຂຸດກະປູນີ້ ເອມາອຸ້ມໄປດູ ມັນສໍ້ໆ ໄດ້ໝາ ອຸ້ຍ ມັນຄືໄປໄວແທ້ວະ ຄືບໍ່ເຫັນເນາະ. ສຸດແຫຼະ ຄືວ່າຂຸບໄດ້ເດ້ເນາະ ເນາະເຮີ້ຍ ນີ້ແມ່ ໂຕບັກໃຫຍ່ນີ້ ໃຊ່ໄໝ ເອີ ເອີ ເຮີ້ຍ ຄືວ່າມັນມາໃນນີ້ນະ ມັນຄືໄປໄວແທ້ ເອີ ມັນຢູ່ໃນນີ້ແຫຼະ ຄືວ່າຂຸບໄດ້ມັນຢູ່ ເບິ່ງນະ ບາດ ຈະໄປທາງໃດລະ ໄປລາກກົບ ຫວານ ກູເຈັບປວດຫົວເຂົ່າ ໂຕເປັນເຫັນນະ ງູ ແມ່ນບໍ່? ງູອີ່ຫຼີ ຕອນນັ້ນນະ ໂອ້ຍ ປາກກ່ອນແລ້ວ ຊິວ່າກົບ ກົບບາດ ເອົາແຫຼະ ກະຢ່າ ເປັນຄອຍກະປູເນາະ ເຮີ້ຍ ມັນນ້ອຍ ບໍ່ຮູ້ເລື່ອງກະຢ່າ ລອງເບິ່ງ ນີ້ລູກຕາທີ່ເຮົາເຫັນນະ ຊັດນະ ໃສ? ບໍ່ເຫັນ. ກູບໍ່ຈັກ. ຢູ່ບ້ານຫັ້ນກໍມີ. ອ້າ ໂຕໃຫຍ່ອີ່ຫຼີ ງູຫຍັງລະສູ? ງູກົບ ເອີ ງູກົບວ່າ ວ່າລະ ງູຈັກບໍ່ຮູ້ ຄືຊິງູຕາແຫບໍ່? ງູອີ່ຫຍັງວະ? ເພິ່ນວ່າງູບ່ອນເຮົາບໍ່ຂຸດ. ເອົາ ກໍງູອີ່ຫຼີ. ໄປ ແຕ່ມັນຢູ່ອັນຕື້ນນະ. ຫວານ ຕານເດ້ຊະ ບັກຕານໄປໃສ? ມັນເມື່ອຍເດ້ ມັນເມື່ອຍແຫຼະ ເພິ່ນບໍ່ໄດ້ເມື່ອຍ ນ້ອງນ້ອຍໆນີ້ບໍ່ໄດ້ເມື່ອຍບໍ່? ໄລ່ຄຸກກູຢູ່. ເຈົ້າບໍ່ເມື່ອຍບໍ່? ຫຶ? ເຈົ້າບໍ່ເມື່ອຍບໍ່? ຄົນຂີ້ຮ້າຍ ເອ ໂອ້ຍ ນາງເອ ຄືວ່າໃຫ້ນາງເອຈັບກ້ອງ. ໂອ້ຍ ມຶງຫວານ ຂາກ້ອງນີ້ ເອ ຈັບກ້ອງ ເອົາໄປປະໄວ້ຢູ່ອັນນັ້ນກໍໄດ້ ເອເອີຍ ຕັ້ງໄວ້ກໍໄດ້ ບັດແລ້ວເຮົາຈັ່ງມາເອົາ. ມານີ້ ພໍ່ກະປູ ເຈ້ເຮີ້ຍ ເດີຊິເຫັນມັນ ນີ້ ໂທດເດີ ຕົວຫ້າວແຮງ ກະປູມັນດົງ ຊິໃຫ້ທຸກຄົນເບິ່ງ ເອີ ນັ້ນ ນັ້ນ ໂຕນ້ອຍໆ ວ່າກັດເຈັບແທ້ວະ. ເອົາໂຕສອງສວຍ ດູເຕັມຈອຍ. ໂອ້ຍ ຈອຍ ຈອຍ ນັ້ນເອີຍ ອີນ ນີ້ ບໍ່ມີກະປູໂຕໃຫຍ່ ຊິໄດ້ງູເດີ ອີກແລ້ວ ໂຊກໂຊກ. ມື້ນີ້ວັນທີເທົ່າໃດລະ? 44. ເທົ່າໃດ? ເຫັນບໍ່? ເຫັນ. ແມ່ເອົາສຽມມາດູ ເຕັມ ມັນເບົາ ຫວານ. ກູລະເບືອນຳຫູກະປູມັນແຫຼະເນາະ. ຫວານເດ້ໄປ. ມີໝາກະ ໄປຫວານ ຫວານ ດຽວແນວອີເດດຄ່ະ ຂະໜາດມັນບໍ່ມີເມື່ອຍ. ໂອ້ຍ ງູ ແລ້ວວ່າຕອນປະໂລດໃນຫັ້ນນະ ແລ້ວມັນລີບເຂົ້າໄປນຳເອື້ອຍຍິງນະ. ຈະມາຂໍດູແທ້ ເອ ຈັບດີໆ ກ້ອງນະ. ວ່າລີບອອກມາເລີຍກະ ວ່າລີບເຂົ້າໄປ. ເປັນວິດີໂອນະ. ພໍແຕ່ງູ ພໍແຕ່ງູແທ້. ຈອຍຈະເອົາເດັກງູ ຫຼາຍແທ້ເນາະ. ເດ້ ເຫັນກະປູ ເດ້ກະມາ ມາເຫັນ ນີ້ໆ ເຫັນບໍ່ ຫູກະປູ ເອົາມາເລີຍນີ້ ເຫັນບໍ່? ຫູບັກໃຫຍ່ ນີ້ ຈັບມັນເດີ. ເຫັນຢູ່ ໂຕນີ້ ນີ້ ນີ້ທຸກຄົນ ຖ່າຍເອົາເອງກໍໄດ້ ນີ້ທຸກຄົນ ໂຕນ້ອຍໆນະ ມັນບໍ່ມີໂຕໃຫຍ່. ເອີ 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 ກັດມືເອື້ອຍ ອີ ສາມໂຕ ສາມ ແມ່ນອີ່ຫຼີງູ ມັນອອກມາ ມັນປອດຫົວອອກມາ ງູນ້ອຍ ເວົ້າບໍ່ເຊື່ອ. ອ້າວ ບໍ່ມີຫຍັງເລີຍເດ້ນີ້. ງູກະໂຕໃຫຍ່ໆ ຈະເລີຍ ເບິ່ງໄວ້ ແຕ່ຄູ່ນະ ມັນຊິຖິ້ມລົງໃຫ້. ໂຕໃຫຍ່ ໂຕໃຫຍ່. ໂອ້ຍ ຂຽວເດ້ວະ ສອງໂຕແລ້ວ. ໂອ້ ຄືບໍ່ມີໂຕໃຫຍ່ເນາະ ອິບໆ ເລີຍ. ຈະມາໂຕນີ້ແທນນີ້ ມັນໆ ເລີຍກະປູງາມ. ຈະມາໂຕນ້ອຍແທ້ພີ່ນ້ອງ ຈະມາໂຕນ້ອຍແທ້ ມັນບໍ່ມີຄວາຍໃຫຍ່ ຄວາຍໃຫຍ່ມີໂຕນ້ອຍ. ໂຕນີ້ ໂອ້ ໄປແຖວພຸ້ນບໍ່? ສຽວແຕ່ໃນຄັນນານີ້ບໍ່ກ້າຂຸດ. ຈັກ ຄົງຊິບໍ່ໄດ້ກິນ. ມັນຊິໄດ້ຫຼາຍ. ບໍ່ ເພື່ອຊິຮອດ. ຍັງຢູ່ບ່ອນເກົ່າຢູ່. ກະປູ ນີ້ໄດ້ກະປູມາແລ້ວ ສະຕາຊິພາຕົ້ມແຈ່ວເອົາ ເພາະວ່າມັນເປັນກະປູໂຕບໍ່ໃຫຍ່. ໂຕນ້ອຍຈະໃຫຍ່. ໂຕບໍ່ໃຫຍ່ນະ. ເຫັນຢູ່ບໍ່ທຸກຄົນ ໂຕນ້ອຍໆ. ມັນຊິປີ້ງຍາກເດ້ທຸກຄົນ ຖ້າເບິ່ງ. ນີ້ລິນເອົາລົງ. ເຮົາກຳລັງຊິລ້າງ ລ້າງກະປູ. ປູເດີພີ່ນ້ອງ ກັດມື ກັດມື ວາຍ ວາຍ ວາຍ. ຄົນສຸກແລ້ວເດີ. ໂອ້ ກະປູເຫຼືອງ. ພໍແລ້ວ ເຮີ້ຍ ເອົາໜ້ອຍໜຶ່ງແລ້ວກະພໍແລ້ວ ມີແຕ່ຖ້າເຮັດຕຳບັກຫຸ່ງເພີ່ມ. ບັກຫຸ່ງເພີ່ມ ເກືອບສຸກ. ເຜັດເລີຍ ຢູ່ທົ່ງນາເນາະ ລ້ຽງງົວເລີຍ ລ້ຽງງົວບໍ່ ລົມ ລົມ. ນ້ຳຕານ. ພໍແລ້ວ ນີ້ເນາະທຸກຄົນ ແລ້ວແລ້ວ ແລ້ວແລ້ວ ແຈ່ວກະປູ ແຈ່ວກະປູ ຕຳບັກຫຸ່ງ ມາກິນນຳກັນເດີພີ່ນ້ອງເອີຍ ດຽວເຂົ້າມາ ມາເດີທຸກຄົນ ກິນເຂົ້າທ່ຽງນຳກັນ ແຈ່ວກະປູ ແຈ່ວກະປູມັນຈະໜາວ ຫັ້ນແຫຼະ ເຫັນ ເລາະຢູ່ ມັນໆເນາະ ຄົນຊິບໍ່ເຫັນ ເລາະຢູ່ ເຫັນກະຢ່າງ. ນີ້ເດີ ໃຜຢາກເປັນລູກເຂີຍແມ່ສະຕາກນະນີ້ເດີ ແມ່ເຖົ້າ ມາໂລດ ມາໂລດ ກິນເຂົ້າໃນທົ່ງໄຮ່ທົ່ງນາເດີຈ້າ. ແຈ່ວກະປູ ລ້າງໄວ້ບໍ່ ລ້າງແລ້ວມັນແຊບ. ລົມ ລົມ. ຈັ່ງໄດ້ເອົາ ມັນ ເຂົ້າຕອນທ່ຽງພີ່ນ້ອງ ແຊບໆ. ກິນແທ້ ມາເວົ້ານຳແມ່ເດັກນ້ອຍຊຸມນີ້. ແຊບບໍ່? ແຊບ ແຈ່ວກະປູກໍວ່າລະວ່າເສີຍຢູ່. ກິນໃນທົ່ງໄຮ່ທົ່ງນາໄດ້. ກິໂລແລ້ວຕົວ ນີ້ ມີໝາກແຕງພ້ອມ. ຫຍ້ຳໄປໄດ້ເດ້ ລື່ນເອົາ. ຫຍ້ຳບໍ່ຂາດ. ເບິ່ງຕາມກູເລີຍ. ໄມ່ຂຽດແທ້ ຂຽດຄຸກບໍ່ທັນ. ສອງໂຕ ຄຸກແຕ່ຫົວເຂົ່າບາດ. ລົມ. ສອງ. ກິນບໍ່ໄດ້. ໄປເດີພີ່ນ້ອງ ໄປແລ້ວ ຕອນທ່ຽງ ມັນເມື່ອຍເນາະ ກໍແຊບໆ ຫິວເຂົ້າແຮງ. ເຫັນປາກສຸດ. ຝາກຊ່ອງຕິ. ເອີນະ ຖ່າຍຢູ່ບໍ່ຄລິບນະ? ຍຸບອັນນັ້ນແຈ່ວ. ຝາກຊ່ອງ. ມັນກຳໃຫຍ່ໆ ວ່າແນວນີ້. ນີ້ເຮົາຍັງຫຍ້ຳບໍ່ໄດ້ເລີຍ. ໃຊ່ ຫຍ້ຳຂາກະປູຫັ້ນ. ໄປ ໄປ. ພໍແລ້ວເຮີ້ຍ ກໍເປີດອັນນີ້ກ່ອນ. ບໍ່ຈົບເລີຍ. ແລ້ວເຮົາໜ້າປາກເລີຍ ເຮົາກໍຈົບ ໄປກ່ອນ. ມາຮອດນີ້ກະເນາະ ຄລິບຂອງພວກເຮົາກໍຈົບລົງສ່ຳນີ້ເນາະ. ຝາກທຸກຄົນກົດໄລ້ ກົດແຊ ກົດຊັບສະໄຄຣບ໌ ກົດກະດິ່ງ ເພື່ອແຈ້ງເຕືອນຄລິບໜ້າໃຫ້ພວກເຮົາແດ່ເດີ. ບາຍ.